ຂໍສະແດງຄວາມເສຍໃຈຢ່າງສຸດຊຶ້ງເນາະ ກັບຄອບຄົວຜູ້ເສຍຊີວິດພີ່ນ້ອງ. ສົ່ງຮອດເຮືອນແລ້ວເດີ. ຍິງສາວລາວ ອາຍຸ 25 ປີ ເຂົ້າມາເຮັດວຽກຢູ່ທີ່ປະເທດໄທ ແລ້ວຖືກໜຸ່ມໄທໃຊ້ມີດແທງຈົນເສຍຊີວິດຄາທີ່. ສາເຫດເກີດຈາກຄວາມບໍ່ພໍໃຈ. ຜູ້ຍິງໄປແຈ້ງຄວາມຍ້ອນຜູ້ຊາຍລັກໂອນເງິນຜູ້ຍິງພີ່ນ້ອງ. ກໍຄືຜູ້ຊາຍລັກໂອນເງິນຍິງສາວທີ່ເປັນແຟນເນາະພີ່ນ້ອງເນາະ ທີ່ເປັນແຟນຈຳນວນ 60,000 ບາດພີ່ນ້ອງ. ຜູ້ເສຍຊີວິດຢູ່ບ້ານຫ້ວຍໄຮ ເມືອງປາກກະດິງ ແຂວງບໍລິຄຳໄຊເດີພີ່ນ້ອງເດີ. ກ່ອນອື່ນໝົດ ບ່າວລອນຂໍສະແດງຄວາມເສຍໃຈກັບຄອບຄົວທີ່ໄດ້ສູນເສຍສະມາຊິກໃນຄອບຄົວໄປ ຊຶ່ງເປັນຍິງສາວລາວທີ່ໄປທຳງານຢູ່ໄທ ສູ້ຊີວິດເພື່ອຄອບຄົວເນາະພີ່ນ້ອງເນາະ. ຖືກໃຜກໍບໍ່ດີເນາະພີ່ນ້ອງເນາະ. ສະນັ້ນແລ້ວຂໍສະແດງຄວາມເສຍໃຈມາ ນະ ໂອກາດນີ້ຫຼາຍໆພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງທີ່ຕິດຕາມຂ່າວສົດໆໃໝ່ໆເນາະພີ່ນ້ອງເນາະ ເລື່ອງຍິງສາວເນາະ ຍິງສາວລາວທີ່ໄປທຳງານຢູ່ປະເທດໄທ ແລະ ຖືກແຟນໜຸ່ມຄົນໄທແທງ ຫຼືວ່າຄາດຕະກຳເນາະພີ່ນ້ອງເນາະ ຈົນເສຍຊີວິດຄາທີ່ເນາະພີ່ນ້ອງເນາະ. ເລື່ອງທີ່ໄປທີ່ມາກະລາຍລະອຽດມີດັ່ງນີ້ເນາະພີ່ນ້ອງເນາະ. ກໍຄືຂໍເງິນເມຍເນາະ ບໍ່ໄດ້ພີ່ນ້ອງ. ຖືວ່າຢູ່ກິນນຳກັນແຫຼະພີ່ນ້ອງ ຢູ່ກິນນຳກັນ ເຖິງຊິບໍ່ທັນໄດ້ແຕ່ງງານ ກໍສ່ຳວ່າເປັນຜົວເປັນເມຍ ເພາະວ່າຢູ່ນຳກັນເນາະພີ່ນ້ອງເນາະ. ໃຊ້ຊີວິດຮ່ວມກັນພີ່ນ້ອງເອີຍ. ພຽງແຕ່ວ່າບໍ່ໄດ້ແຕ່ງງານ ຫຼືວ່າອາດຊິບໍ່ໄດ້ທັນຈັດພິທີທາງການເນາະ ຕາມຮີດຄອງປະເພນີຊື່ໆເນາະ ແຕ່ວ່າທັງສອງກ້ຳສອງຝ່າຍ ຝ່າຍຜູ້ຍິງ ແລະ ຜູ້ຊາຍກໍໜ້າຈະຮັບຮູ້ເນາະ ໃນການເປັນຢູ່ຂອງຄົນທັງສອງຄົນນີ້ເນາະ ກໍຄືຊາຍໜຸ່ມໄທເນາະ ແລະກະຍິງສາວລາວເນາະພີ່ນ້ອງເນາະ ທີ່ໃຊ້ຊີວິດຮ່ວມກັນເນາະ. ກະສ່ຳຜົວກະສ່ຳເມຍແຫຼະພີ່ນ້ອງ ສ່ຳຜົວສ່ຳເມຍແຫຼະທີ່ຢູ່ນຳກັນເນາະ. ເລື່ອງຂອງເລື່ອງມີຢູ່ວ່າ ອັນທາງຝ່າຍຜູ້ຊາຍຫັ້ນເນາະ ຂໍເງິນເມຍບໍ່ໄດ້ເນາະພີ່ນ້ອງເນາະ ຂໍເງິນເມຍບໍ່ໄດ້ ຈຶ່ງໃຊ້ມີດແທງເສຍຊີວິດຄາທີ່. ຊຶ່ງຜູ້ຊາຍຊື່ວ່າທ້າວເອເນາະ ຜູ້ຍິງກໍຊື່ວ່ານາງບີເນາະ ເປັນຜົວເມຍກັນເນາະພີ່ນ້ອງເນາະ ເປັນຜົວເມຍກັນ ແຕ່ວ່າຍັງບໍ່ທັນໄດ້ແຕ່ງງານພີ່ນ້ອງ. ກໍຄືບ່າວລອນເວົ້ານະ ຄືວ່າຢູ່ຮ່ວມກັນກໍສ່ຳວ່າເປັນຜົວເປັນເມຍເນາະ ເພາະວ່າທັງສອງຝ່າຍຮັບຮູ້ນະເນາະ ວ່າການເປັນຢູ່ຂອງສອງຝ່າຍເນາະ ຢູ່ນຳກັນກິນນຳກັນເນາະພີ່ນ້ອງເນາະ ຕ່າງແຕ່ວ່າບໍ່ທັນໄດ້ແຕ່ງງານຢ່າງເປັນທາງການຊື່ໆເນາະພີ່ນ້ອງ. ແລ້ວທີນີ້ທ້າວເອໃນຄວາມຄິດວ່າ ທ້າວເອນີ້ກໍຄືຜູ້ຊາຍເນາະພີ່ນ້ອງເນາະ ຜູ້ຊາຍເນາະ ທ້າວເອໃນຄວາມຄິດວ່າເຈົ້າຂອງເປັນຜົວນາງບີເນາະພີ່ນ້ອງເນາະ ເມຍເພິ່ນຊື່ບີເນາະ ຝ່າຍເປັນຜົວນີ້ຄິດວ່າ ເອົ້າ ກະເຮົາເປັນຜົວເນາະ ເປັນຜົວ ໃນບາງຄັ້ງກໍໄດ້ຂໍຢືມເງິນນາງບີເນາະ ກະອາດຊິມີແນວຄິດຢາກຮ້າຍເນາະພີ່ນ້ອງເນາະ ເອົາ ທັງທີ່ເປັນຜົວເນາະ ບາງເທື່ອກະຍັງໄດ້ຢືມ ບາງເທື່ອກະບໍ່ໃຫ້ຢືມກະອາດຊິເຜີລັກໄປແດ່ເນາະພີ່ນ້ອງເນາະ ເພາະວ່າຢືມບໍ່ໃຫ້ເດ້ພີ່ນ້ອງ ຢືມແລ້ວ ຫຼືວ່າຂໍກໍບໍ່ໃຫ້ເນາະ ມັນກະເບິ່ງລັກສະນະຄືກັບຄົນອື່ນເນາະພີ່ນ້ອງເນາະ ບາງເທື່ອກໍໄປຂໍກໍບໍ່ໄດ້ເນາະພີ່ນ້ອງເນາະ ຫຼືວ່າເງິນຄຳກໍອາດຊິເປັນເງິນຄຳທີ່ຫານຳກັນບໍ່ ອັນນີ້ເຮົາກໍບໍ່ຮູ້ເນາະພີ່ນ້ອງເນາະ. ອັນນີ້ກໍບໍ່ຂໍລົງເລິກໃນເລື່ອງນີ້ເນາະ ແຕ່ວ່າເຮົາມາເຂົ້າໃຈນຳກັນວ່າ ທາງຜົວນີ້ເນາະ ຄືທ້າວເອນີ້ຄິດວ່າເຈົ້າຂອງເປັນຜົວນາງບີເນາະ ອັນນີ້ຄວາມຮູ້ສຶກຂອງຝ່າຍຊາຍເນາະ ໃນບາງຄັ້ງກໍໄດ້ຂໍເງິນນາງບີ ບາງຄັ້ງກໍບອກວ່າຢືມເດ້ ບາງຄັ້ງກໍບອກວ່າຢືມ ຝ່າຍຊາຍນີ້ ບາງຄັ້ງກໍວ່າຂໍເງິນແດ່ ຂໍຕັງໜ້ອຍ ຂໍເງິນນາງບີເນາະພີ່ນ້ອງເນາະ ຂໍຕັງໜ້ອຍ ບາງຄັ້ງກໍບອກວ່າຢືມ ຂໍຢືມເນາະ ແລະ ບາງຄັ້ງກໍຍັງໄດ້ລັກໂອນເງິນຂອງນາງບີໄປນຳ ບາງຄັ້ງກໍໄດ້ ບາງຄັ້ງກໍຢືມນະຄັບ ບາງຄັ້ງກໍຂໍ ບາງຄັ້ງກໍລັກໂອນເງິນໃນບັນຊີຂອງນາງບີອອກໄປນະຄັບ ລວມເປັນເງິນປະມານ 60,000 ບາດນະຄັບ ລວມເປັນເງິນນີ້ປະມານ 60,000 ບາດພີ່ນ້ອງ ພາສາລາວວ່າ 60,000 ບາດ ພາສາໄທວ່າ 60,000 ບາດເນາະພີ່ນ້ອງເນາະ. ຕໍ່ມາທ້າວເອໄດ້ໄປຮັບນາງບີຢູ່ບ່ອນເຮັດວຽກພີ່ນ້ອງ ແລະ ໄດ້ຂໍເງິນ ແຕ່ນາງບີນີ້ບອກວ່າ ຂອງເກົ່າກໍຍັງບໍ່ທັນຄືນ ຜູ້ຝ່າຍເປັນແຟນເນາະ ຍິງສາວບອກວ່າ ແຕ່ເກົ່າກໍຍັງບໍ່ທັນຄືນພີ່ນ້ອງ ໜີ້ເກົ່າກໍຍັງໄມ່ໄດ້ໃຊ້ຄືນເນາະ ເລີຍບໍ່ໃຫ້ເນາະພີ່ນ້ອງ ເລີຍບໍ່ໃຫ້ ເລີຍເກີດການຜິດຖຽງກັນພີ່ນ້ອງ ເລີຍເກີດການຜິດຖຽງກັນ. ທ້າວເອ ອາຍຸ 32 ປີເດີພີ່ນ້ອງເດີ ນາງບີນີ້ເລີຍບອກວ່າ ບໍ່ຄືນເງິນທີ່ເອົາໄປກໍເລີກກັນ ອາດຊິເວົ້າດ້ວຍຄວາມໂມໂຫ ເວົ້າດ້ວຍຄວາມຢາກຮ້າຍ ປະມານນີ້ເນາະພີ່ນ້ອງເນາະ. ທ້າວເອນີ້ແມ່ນອາຍຸ 32 ປີເດີພີ່ນ້ອງເດີ. ນາງບີເລີຍບອກວ່າ ຖ້າບໍ່ໄດ້ເງິນຄືນເນາະ ຖ້າບໍ່ໄດ້ເງິນຄືນທີ່ເອົາໄປກໍເລີກກັນ ວ່າຊັ້ນນະ ເວົ້າແບບປະຊົດເນາະພີ່ນ້ອງເນາະ ເວົ້າແບບປະຊົດຊື່ໆເນາະ. ບັດນີ້ກໍທ້າວເອເນາະ ບໍ່ຍອມ ກໍເລີຍເອົາມີດທີ່ຖືມາ ຫຼືວ່າພົກມາເນາະ ແທງນາງບີ ເສຍຊີວິດ ເວລາປະມານ 3 ໂມງເຊົ້າຂອງວັນທີ 18 ພີ່ນ້ອງ ຂອງວັນທີ 18 ມີນາຄົມ 2026 ພີ່ນ້ອງ ຫຼືວ່າ 2569 ພີ່ນ້ອງເນາະ 69. ເຈົ້າໜ້າທີ່ຕຳຫຼວດໄດ້ຮັບແຈ້ງເຫດ ມີຜູ້ຍິງຄົນໜຶ່ງຖືກມີດແທງເສຍຊີວິດຢູ່ຮ້ານອາຫານແຫ່ງໜຶ່ງໃນເຂດໝູ່ 7 ບ້ານດົງຫຼວງ ບ້ານດົງຫຼວງເນາະພີ່ນ້ອງ ບຶງທະວາຍ ພີ່ນ້ອງ ອຳເພີເຕົາງອຍ ຈັງຫວັດສະກົນນະຄອນ ພີ່ນ້ອງ ປະເທດໄທ. ຖ້າເວົ້າຜິດເວົ້າຖືກເນາະ ເວົ້າຜິດກໍຂໍອະໄພເດີພີ່ນ້ອງເດີ. ຕໍ່ມາໄດ້ຖືກລະບຸວ່າແມ່ນນາງບີ ອາຍຸ 25 ປີ ສັນຊາດລາວ ແລະ ເປັນເມຍຂອງທ້າວເອ ຜູ້ກໍ່ເຫດ ເປັນເມຍ ຫຼືວ່າເປັນແຟນແຫຼະເນາະພີ່ນ້ອງເນາະ ຂອງຜູ້ກໍ່ເຫດ. ຈາກການສືບສວນສອບສວນ ກ່ອນເກີດເຫດ ທ້າວວັດສະລາ ຫຼື ທ້າວເອເນາະພີ່ນ້ອງເນາະ ໄດ້ຂັບລົດຈັກໄປທີ່ເກີດເຫດ ເພື່ອໄປຮັບນາງບີ ພີ່ນ້ອງ ນາມສົມມຸດເນາະ ນາງບີນີ້ແມ່ນນາມສົມມຸດ ຢູ່ບ່ອນເຮັດວຽກຂອງນາງເນາະ ໄປຮັບນາງບີ ນາມສົມມຸດ ຊິແມ່ນວ່ານາງບີ ນາມສົມມຸດເນາະ ນາມສະກຸນເພິ່ນເນາະ ແລະກະທ້າວເອນີ້ໄປຮັບຢູ່ບ່ອນເຮັດວຽກເນາະ. ຕໍ່ມາຜູ້ກ່ຽວກໍໄດ້ຂໍເງິນເມຍ ແຕ່ບໍ່ເປັນຜົນເນາະພີ່ນ້ອງເນາະ. ຕໍ່ມາໄດ້ຂໍເງິນເມຍ ແຕ່ຜູ້ເປັນເມຍເນາະ ບໍ່ໃຫ້ເນາະ ແຕ່ຜູ້ເປັນເມຍບໍ່ໃຫ້ ເລີຍເກີດການທະເລາະວິວາດກັນພີ່ນ້ອງ. ຜູ້ກໍ່ເຫດໄດ້ຖືມີດຍາວປະມານ 30 ຊັງຕີແມັດພີ່ນ້ອງ ແລະ ໄດ້ແທງນາງລົງ ແລະ ໄດ້ແທງນາງບີເນາະ ຊ້ຳໆທີ່ໜ້າເອິກພີ່ນ້ອງ ແທງທີ່ໜ້າເອິກເດີພີ່ນ້ອງເດີ ແລະ ແທງທີ່ໜ້າເອິກຊ້ຳໆ ເບື້ອງຊ້າຍເນາະພີ່ນ້ອງເນາະ ເບື້ອງຊ້າຍ ແລະກະທ້ອງຂວາເນາະ ແທງທ້ອງເບື້ອງຂ້າງຂວາເນາະ ແລະ ສ່ວນອື່ນໆຂອງຮ່າງກາຍຂອງນາງບີເນາະ ເອົາມີດແທງເນາະ. ຫຼັງຈາກທະເລາະວິວາດກັນແລ້ວ ກໍເລີຍ ທ້າວເອນີ້ເລີຍຄິດໂມໂຫຢາກຮ້າຍເນາະ ກໍເລີຍຈັບມີດທີ່ພົກມາຍາວປະມານ 30 ຊັງຕີແມັດ ແທງໃສ່ເອິກເບື້ອງຊ້າຍຂອງນາງບີເນາະ ແທງຊ້ຳໆ ແລ້ວກໍແທງທ້ອງເບື້ອງຂວາເນາະ ແທງຊ້ຳໆກັນທົ່ວໂຕເລີຍພີ່ນ້ອງ ວ່າແຕ່ແທງໄດ້ແລ້ວແມ່ນແທງເລີຍພີ່ນ້ອງ. ແລ້ວເຮັດໃຫ້ນາງບີນີ້ເສຍຊີວິດຢູ່ບ່ອນເກີດເຫດ ພີ່ນ້ອງ. ຈາກນັ້ນຜູ້ກໍ່ເຫດໄດ້ລັກລົດຈັກຂອງປະຊາຊົນເນາະ ແຖວນັ້ນເນາະ. ຈາກນັ້ນຜູ້ກໍ່ເຫດໄດ້ຂະໂມຍເອົາລົດຂອງປະຊາຊົນໃນແຖບນັ້ນຂີ່ໜີໄປນະຄັບ ຂີ່ໜີໄປຂຶ້ນພູພານ. ຫຼັງຈາກທີ່ວ່າກໍ່ເຫດແລ້ວກະແມ່ນລັກເອົາລົດປະຊາຊົນເນາະ ພີ່ນ້ອງເນາະ, ລັກເອົາລົດປະຊາຊົນນີ້ຫຼົບໜີໄປ ຂຶ້ນໄປທາງພູພານ ພີ່ນ້ອງ. ເຈົ້າໜ້າທີ່ໄດ້ປິດລ້ອມ ແລະ ລ່າສຸດຈັບກຸມຜູ້ກໍ່ເຫດໄດ້ແລ້ວ ແລະ ທ້າວເອກໍໄດ້ຮັບສາລະພາບ ພີ່ນ້ອງ. ທ້າວເອໄດ້ຮັບສາລະພາບ ທ້າວເອໄດ້ຮັບສາລະພາບວ່າ ທີ່ລົງມືກໍ່ເຫດ ທີ່ລົງມືກໍ່ເຫດໄປນັ້ນ ຍ້ອນວ່າໂມໂຫຂາດສະຕິ ພີ່ນ້ອງ, ໂມໂຫຂາດສະຕິ ທີ່ນາງບີ ຜູ້ເປັນແຟນສາວນີ້ ໄດ້ທວງເງິນຄືນ ໄດ້ທວງເງິນຄືນເນາະ. ນີ້ສາເຫດອັນເກີດຈາກການທະເລາະວິວາດເລື່ອງໃນຄອບຄົວແຫຼະ ພີ່ນ້ອງ, ແຕ່ວ່າຄວາມໂມໂຫໂທໂສພາໂຕຕົກຕ່ຳ ພີ່ນ້ອງ, ມັນກະຢັບຢັ້ງຊັ່ງໃຈບໍ່ໄດ້ ມັນກະຜິດພາດພາດພັ້ງໄປຫັ້ນແຫຼະ ພີ່ນ້ອງ. ສຳຄັນວ່າສະຕິເນາະ, ການຄວບຄຸມອາລົມ, ຖ້າຜູ້ໃດຄວບຄຸມອາລົມໄດ້ ມີສະຕິຢັບຢັ້ງທັນ ເລື່ອງສິ່ງທີ່ບໍ່ດີ ຫຼືວ່າເຫດຮ້າຍກໍຈະບໍ່ເກີດເນາະ, ບໍ່ວ່າແຕ່ໃຜຄືກັນ. ເພາະສະນັ້ນແລ້ວ ຖືວ່າຄລິບນີ້ເນາະ ຫຼືວ່າເລື່ອງນີ້ ກໍຖືວ່າ ຫວັງວ່າຈະເປັນຄະຕິເຕືອນໃຈໃຫ້ຫຼາຍໆຄົນເນາະ ວ່າ ການທີ່ເຮົາມີຄວາມອາລົມຮ້ອນ ຢາກຮ້າຍຕ່າງໆເນາະ ກໍອາດຊິເປັນເຫດເຮັດໃຫ້ເກີດມີການຄາດຕະກຳ ຫຼືວ່າທະເລາະວິວາດ ທຸບຕີ ຫຼືວ່າທຳລາຍຮ່າງກາຍຄົນໃດຄົນໜຶ່ງໄປເນາະ, ທັງໆທີ່ເລື່ອງມັນກໍບໍ່ຄວນທີ່ຈະເກີດຂຶ້ນແບບນັ້ນເນາະ ພີ່ນ້ອງເນາະ. ເພາະສະນັ້ນແລ້ວ ຄລິບນີ້ກໍຖືວ່າ ຫວັງວ່າຈະເປັນຄະຕິເຕືອນໃຈໃຫ້ຫຼາຍໆຄົນວ່າ ຖ້າເຮົາໃຈເຢັນ ມີສະຕິ ຄອຍແກ້ໄຂບັນຫາ ທຸກຢ່າງກໍອາດຊິຜ່ານພົ້ນໄປດ້ວຍດີໄດ້ເນາະ ພີ່ນ້ອງເນາະ. ເພາະວ່າຈັ່ງໃດກໍຢ່າເນາະ ພີ່ນ້ອງເນາະ, ຄອບຄົວເຮືອນຊານເນາະ ລູກເມຍ ຖືວ່າຖ້າເວົ້າກັນດີໆເນາະ ເພິ່ນກໍອາດຊິເຂົ້າອົກເຂົ້າໃຈເນາະ ພີ່ນ້ອງເນາະ. ສຳຄັນແມ່ນເປີດໃຈເວົ້າກັນເນາະ ພີ່ນ້ອງ. ແລະ ຕາມບ່າວລອນສັງເກດນີ້ ບໍ່ແນ່ໃຈວ່າຜູ້ຊາຍນີ້ອາດຊິມີການເສບຢາບໍ່ເນາະ ພີ່ນ້ອງ, ຫຼືວ່າຕິດການພະນັນບໍ່ເນາະ. ຕິດການພະນັນ ຫຼືວ່າຕິດຢາບໍ່ເນາະ ຫຼືວ່າເສບສິ່ງເສບຕິດບໍ່ເນາະ ພີ່ນ້ອງເນາະ, ຈຶ່ງເຮັດໃຫ້ກໍ່ເຫດໃນລັກສະນະແບບນີ້ເນາະ ພີ່ນ້ອງ. ແລະ ບາງຄັ້ງ ອັນ ບໍ່ແມ່ນວ່າແຕ່ເສບຢາເນາະ ພີ່ນ້ອງເນາະ, ຫຼືວ່າປົກກະຕິແລ້ວ ບຸກຄົນໃດທີ່ມີອາລົມຮ້ອນເນາະ ເປັນບຸກຄົນທີ່ອາລົມຮ້ອນ ຢາກຮ້າຍ ຈິດໃຈໂມໂຫໂທໂສຢູ່ແລ້ວ ບໍ່ກ່ຽວກັບຢາເນາະ, ບໍ່ໄດ້ເສບຢາ ຫຼືວ່າບໍ່ມີສິ່ງໃດກະຕຸ້ນ ກໍອາດຊິເຮັດໃຫ້ກໍ່ເຫດລັກສະນະແບບນີ້ໄດ້ເຊັ່ນດຽວກັນ. ເພາະສະນັ້ນແລ້ວ ສະຫຼຸບງ່າຍໆກໍຄື ຖ້າວ່າບຸກຄົນໃດທີ່ມີອາລົມຮ້ອນ ຢາກຮ້າຍ ເປັນຄົນໂມໂຫໂທໂສຢູ່ແລ້ວເນາະ ພີ່ນ້ອງ, ແຕ່ວ່າຍັງມາເສບຢາ ຫຼືວ່າມີສານເສບຕິດເຂົ້າໄປໃນຮ່າງກາຍອີກ ກໍຍິ່ງເຮັດໃຫ້ບຸກຄົນເຫຼົ່ານັ້ນເກີດມີອາການຢາກຮ້າຍ ຫຼືຜິດພ້ຽນຈາກຄົນປົກກະຕິໄປຢ່າງສິ້ນເຊີງເນາະ ພີ່ນ້ອງ. ເພາະສະນັ້ນແລ້ວ ສິ່ງເສບຕິດກໍເປັນອັນຕະລາຍຕໍ່ຕົນເອງ ແລະກໍສັງຄົມເນາະ ພີ່ນ້ອງເນາະ. ແລະກໍບຸກຄົນທີ່ມີອາລົມຮ້ອນ ອາລົມຫງຸດຫງິດ ຖືວ່າຮ້າຍ ໂມໂຫໂທໂສນີ້ ກໍຖືວ່າພາໂຕຕົກຕ່ຳແຫຼະ ພີ່ນ້ອງ. ເປັນສິ່ງທີ່ບໍ່ດີນະ ພີ່ນ້ອງ. ເພາະນັ້ນແລ້ວ ຜູ້ໃດຝຶກອາລົມເຢັນ ຫຼືວ່າມີສະຕິເນາະ ຢັບຢັ້ງຊັ່ງໃຈຕົນເອງໄດ້ ກໍຖືວ່າເປັນຂໍ້ດີຫຼາຍເນາະ ພີ່ນ້ອງເນາະ. ອັນໃນຄວາມໃຈເຢັນນີ້ ບໍ່ໝາຍຄວາມວ່າໃຈເຢັນເຊື່ອງຊ້າເນາະ, ໃຈເຢັນເຊື່ອງຊ້າ ເຕື່ອມຕ້າມເນາະ ພີ່ນ້ອງເນາະ. ໝາຍຄວາມວ່າເປັນຄົນທີ່ມີຈິດໃຈໜັກແໜ້ນ, ເປັນຄົນມີຈິດໃຈທີ່ວ່າມີສະຕິນັ້ນແຫຼະ ພີ່ນ້ອງເອີຍ, ບໍ່ວຸ່ມວາມ ບໍ່ຮ້າຍ ໂມໂຫໂທໂສ ຈຶ່ງເກີນເຫດເນາະ ພີ່ນ້ອງເນາະ. ທຸກຄົນເຮົາກໍມີການຮ້າຍ ການເວົ້າ ການປາກນັ້ນແຫຼະ, ແຕ່ວ່າກໍຢູ່ໃນຂອບເຂດທີ່ເໝາະສົມເນາະ ພີ່ນ້ອງເນາະ. ນີ້ກໍຄືເລື່ອງລາວຂອງ ສາວເນາະ ສາວລາວທີ່ໄປທຳງານຢູ່ໄທເນາະ ແລ້ວກໍມີແຟນໜຸ່ມເປັນຄົນໄທເດີພີ່ນ້ອງເດີ ເປັນຄົນໄທ ຊຶ່ງຍິງສາວນີ້ກໍໄປທຳງານຢູ່ຈັງຫວັດສະກົນນະຄອນເນາະພີ່ນ້ອງເນາະ ຈັງຫວັດສະກົນນະຄອນ ແລະຖືກຊາຍໜຸ່ມຊຶ່ງເປັນແຟນນີ້ ຫຼືວ່າເປັນຜົວນີ້ ແທງດ້ວຍມີດເນາະ ແທງດ້ວຍມີດ ຈົນເຮັດໃຫ້ເສຍຊີວິດຄາທີ່. ສາເຫດກໍເກີດຈາກການທະເລາະວິວາດກັນເລື່ອງເງິນເນາະພີ່ນ້ອງເນາະ ເລື່ອງຢືມເງິນບໍ່ໄດ້ ແລະກະຝ່າຍເປັນຜູ້ຍິງນີ້ກໍຢາກຮ້າຍເນາະ ກໍເລີຍຕໍ່ຄຳຕໍ່ຂານເນາະ ວ່າເງິນທີ່ຢືມໄປກໍຍັງບໍ່ໃຊ້ເນາະ ຍັງບໍ່ແທນ ຍັງມາຂໍໃໝ່ຢືມໃໝ່ອີກ ກໍເລີຍຍິງສາວບໍ່ໃຫ້ເງິນເນາະ ກໍເລີຍຜູ້ຊາຍກໍເກີດຄວາມໂມໂຫເນາະ ແລະກໍຍ້ອນຄຳເວົ້າທີ່ໄປກະຕຸ້ນຈິດໃຈໃຫ້ຝ່າຍຊາຍຢາກຮ້າຍເນາະ ກໍຄືວ່າຖ້າບໍ່ເອົາເງິນຕົວເກົ່າມາໃຊ້ກ່ອນ ເງິນຕົວໃໝ່ກໍຈະບໍ່ຍອມໃຫ້ເນາະ ຖ້າບໍ່ໄດ້ເງິນຄືນກໍເລີກກັນນະ ຄ້າຍໆເວົ້າປະຊົດຊື່ໆເນາະພີ່ນ້ອງເນາະ. ແຕ່ວ່າຝ່າຍຊາຍກໍດ້ວຍອາລົມຮ້ອນເນາະ ກໍເລີຍວ່າກໍ່ເຫດໃນສິ່ງທີ່ບໍ່ຄາດຄິດເນາະພີ່ນ້ອງເນາະ. ເພາະສະນັ້ນແລ້ວ ຄລິບນີ້ຫວັງວ່າຈະເປັນຄະຕິເຕືອນໃຈໃຫ້ຫຼາຍໆຄົນມີສະຕິຕື່ມເນາະ ໃນການໃຊ້ຊີວິດ ແລະກະໃນການຢັບຢັ້ງຊັ່ງໃຈ ເພື່ອບໍ່ໃຫ້ເກີດເຫດຄືດັ່ງກ່າວນີ້ແຫຼະເນາະພີ່ນ້ອງເນາະ. ເພາະສະນັ້ນແລ້ວ ມື້ນີ້ບ່າວລອນໄດ້ມາໂອ້ມາລົມເນາະ ມາເວົ້າ ມາວິເຄາະຂ່າວ ຫຼືວ່າມາເວົ້າຂ່າວໃຫ້ຟັງເນາະພີ່ນ້ອງເນາະ ວ່າສາວລາວ ລະຫວ່າງສາວລາວ ແລະກະໜຸ່ມໄທເນາະພີ່ນ້ອງເນາະ ຖືກຄອບຄົວໃຜກໍບໍ່ດີເນາະພີ່ນ້ອງເນາະ. ເອົາ ຜູ້ມີຊີວິດຢູ່ເນາະ ຄອບຄົວທັງສອງຝ່າຍກໍໃຫ້ກຳລັງໃຈກັນໄປເນາະພີ່ນ້ອງເນາະ. ບ່າວລອນຂໍສະແດງຄວາມເສຍໃຈກັບຄອບຄົວທີ່ສູນເສຍເດີພີ່ນ້ອງເດີ ກັບຄອບຄົວທີ່ສູນເສຍຄົນທີ່ຮັກໄປເນາະພີ່ນ້ອງເນາະ. ສຳລັບວັນນີ້ຂໍລາໄປກ່ອນເນາະພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ.